ເວົ້າເລື່ອງການລົງທຶນທຸກຄົນເນາະ, ສິ່ງທີ່ນັກລົງທຶນຕ້ອງໄດ້ພົບເຈີ ນັ້ນກໍຄືໄດ້ເສຍເປັນເລື່ອງທຳມະດາທຸກຄົນເນາະ. ແນ່ນອນເນາະ ລົງທຶນໄປມື້ນີ້ອາດຈະໄດ້ກຳໄລເນາະ ແລະ ມື້ໜ້າອາດຈະເສຍກໍມີເນາະ. ອັນນີ້ນີ້ປະສົບການຈິງຂອງຂ້ອຍເນາະ. ການເທຣດນີ້ທຸກຄົນເນາະ ຂ້ອຍກະຍອມຮັບເລີຍວ່າເຂົ້າມາລົງທຶນນີ້ມັນກະຄ່ອນຂ້າງທີ່ຈະໃຫ້ຜົນຕອບແທນສູງເນາະ, ແຕ່ສິ່ງທີ່ຕາມມານັ້ນກໍຄືຄວາມສ່ຽງທີ່ສູງທຸກຄົນເນາະ. ກໍເລີຍຕ້ອງໄດ້ບໍລິຫານຄວາມສ່ຽງໃຫ້ມັນດີໆເນາະ. ເຮັດແບບໃດເຮົາຈຶ່ງເປັນຄົນໜຶ່ງທີ່ສາມາດທີ່ຈະຈັດການຄວາມສ່ຽງນັ້ນໄດ້ ແລະ ໃຫ້ເຮົາມີກຳໄລຈາກການລົງທຶນໃນຄັ້ງນີ້ທຸກຄົນເນາະ. ທຸກໆການລົງທຶນທຸກຄົນເນາະ ໄດ້ເສຍນີ້ເປັນເລື່ອງທຳມະດາເດ້ເນາະ. ຄືຊື້ຫຼຽນຄຣິບໂຕເນາະ, ຊື້ບິດຄອຍ, ຊື້ຫຼຽນຕ່າງໆນີ້ ຂ້ອຍກໍຊື້ເກັບໄວ້ເນາະ. ກະມີຊ່ວງທີ່ຕິດລົບເນາະ, ກະໝາຍເຖິງວ່າມື້ນີ້ເນາະ ມັນອາດຈະລາຄາຫຼຽນນະລົງມາເນາະ, ເຮັດໃຫ້ເຮົາກະເຫັນເລີຍວ່າ ຂຶ້ນສີແດງວ່າຕິດລົບເນາະ. ມື້ນີ້ລາຄາຫຼຽນມັນຂຶ້ນເນາະ, ມັນກະບວກໃຫ້ຂຽວເນາະ, ໄດ້ເສຍ ໄດ້ເສຍປະປົນກັນໄປເນາະ. ແນ່ນອນເນາະ ຖ້າວ່າໃຜທີ່ຄິດວ່າການລົງທຶນນີ້ມີແຕ່ໄດ້ກັບໄດ້ນີ້ ຄິດຜິດທຸກຄົນເນາະ, ຄິດຜິດເລີຍແຫຼະເນາະ. ຄືການລົງທຶນມັນກະມີໄດ້ມີເສຍຫັ້ນແຫຼະ. ຖ້າວ່າການລົງທຶນມີແຕ່ໄດ້ກັບໄດ້ເນາະ, ຄົນທີ່ເຂົ້າມາລົງທຶນເຂົາກໍລວຍໝົດແລ້ວເນາະ. ຖ້າງານນີ້ຈະບໍ່ມີຄຳວ່າທຸກໆການລົງທຶນມີຄວາມສ່ຽງ, ມີໄດ້ແລ້ວກະມີເສຍ ເປັນເລື່ອງທຳມະດາເນາະ. ອັນນີ້ກະຂຶ້ນຢູ່ກັບເຮົາເນາະ. ຕ້ອງສຶກສາພັດທະນາຕົນເອງເນາະ ເພື່ອໃຫ້ມີຄວາມຮູ້ກັບສິ່ງນັ້ນ ເພື່ອເປັນການຫຼຸດຜ່ອນຄວາມສ່ຽງທຸກຄົນເນາະ.